ເນາະ. ມື້ນີ້ຍາປູຂໍຖືໂອກາດ ສະແດງຄວາມເຄົາລົບນັບຖືຍາພໍ່ບ້ານດາກີ ພ້ອມຄະນະ ເຖົ້າແກ່ແນວໂຮມ ແລະ ຫົວໜ້າໜ່ວຍແຕ່ລະໜ່ວຍ ສິລະວັດທຸກໆທ່ານ ພ້ອມດຽວກັນກັບທາງສະຫະພັນເດ້ ເພິ່ນ ເອົ້າ ບໍ່ໄດ້ຕັ້ງໂຕະໃຫ້ເຂົາເລີຍເນາະ ໜ້າຈະຕັ້ງໂຕະຊຸດໜຶ່ງຢູ່ນີ້ເນາະ. ສະນັ້ນໃນກິດຈະການງານຄັດເລືອກສິລະວັດປ່ອນບັດ ກະຖືວ່າຜ່ານພົ້ນໄປເປັນທີ່ຮຽບຮ້ອຍ ກະໄດ້ລົງຄະແນນສຽງປະກາດຄະແນນໄປເນາະ. ບັນດາລູກເຜິ້ງຫຼານທຳທັງເບິດທັງສິ້ນ ຊາວບ້ານໜອງຫອຍ ກະພ້ອມພາບຮັບໃຈ ນະ ຕິດລະດັບເອກ ກະໄດ້ແກ່ຍາປູຜາຂາວ ວ່າໂທ້ ດີໃຈຈົນດັງຜຶງ ພີ່ນ້ອງເອີຍເນາະ. ແລະໃນຫັ້ນກະ ຂ້າພະເຈົ້າກະໄດ້ສ້າງພາເຂົ້າ ເພື່ອປະສານຈິດ ເພື່ອປະສານໃຈລະຫວ່າງຊຸດເກົ່າກັບຊຸດໃໝ່ ໃນຖານະຂັ້ນບ້ານ ທັງສິລະວັດ ເພື່ອເປັນສິລິມະຫາມຸງຄຸນໃນການດຳເນີນງານເນາະ. ມື້ນີ້ຍາປູກໍຂໍຖືໂອກາດນີ້ສ້າງພາເຂົ້າ ດ້ວຍຈິດສຳນຶກອັນເປັນບຸນເປັນກຸສົນ ໃຫ້ແກ່ເປັນສິລິມຸງຄຸນໃຫ້ແກ່ຄອບຄົວຂອງຂ້າພະເຈົ້າ ໃຫ້ແກ່ບ້ານຂອງຂ້າພະເຈົ້າເນາະ. ສະນັ້ນພາເຂົ້ານີ້ກະມີນ້ຳຮ້ອນ ນ້ຳເຢັນ ນ້ຳຊາອຸ່ນໆເນາະ ກາເຟ ໂອວັນຕິນ ພໍເໝາະ ພໍເໝາະ ກໍຂໍໃຫ້ພ້ອມຮັບເອົາເດີ ແລະກ່ອນທີ່ຈະລົງມືຮັບປະທານອາຫານນັ້ນ ບັນດາຫຼາຍສຽງກໍໄດ້ຂໍຟັງເພງຮັກສາວໂພນຜາງ. ສະນັ້ນ ໝູ່ເຮົາທັງຫຼາຍ ການຈັດຕັ້ງທັງໝົດ ໂດຍມີຍາພໍ່ບ້ານດາກີເປັນປະມຸກປະທານ ຕົບມືໃຫ້ກຽດນັກຮ້ອງສິລະເບດຂອງເຮົານະ ໄດ້ແລ້ວນະ ບັດນີ້ຮັບເຊີນຊາດລຳສີມາໃນເພງຮັກສາວໂພນຜາງ ໄດ້ແລ້ວພີ່ນ້ອງ. ເອົາເຄີຍ ເອົາ ສະເໜີມາກໍສະໜອງໃຫ້ເນາະ ພີ່ນ້ອງເນາະ. ຕົບມືນີ້ຍັງບໍ່ຢາກຫັກວ່າ ຕົບບໍ່ຖືກກໍມີ. ສະນັ້ນແລ້ວ ຕົບມືໃຫ້ ສອງລອບຊ້ອນ ສອງລອບຊ້ອນນະ ອາຫານຊິບູດກໍຢ່າມັນ ສອງລອບຊ້ອນ ສອງລອບຊ້ອນ ເຈົ້າພາບຂໍມາ. ໂອ້ ອັນນີ້ກໍໄດ້.